ຝົນແຮງຂະໜາດທາງນີ້. ໃຫ້ເງິນໃຫ້ນ້ອງເພິ່ນກ່ອນ. ເອົາ ທຸໄວ້ ທຸເບິ່ງ. ທຸ ເອົາ ຊື່ຈັ່ງໃດ? ບາ. ຮະ? ບາ. ບໍ? ເວົ້າລາວເປັນເນາະ. ໂດຍເດີ ໂດຍເດີ ໂດຍວ່າ. ຮຽນຢູ່ບໍ່? ບໍ່. ໂອ້ ຈະເວົ້າລາວເປັນເນາະ. ໂດຍຕິ. ໂດຍ. ໃຜແດ່ ໃຜແດ່ເຮັດມື້ນີ້? ມີພໍ່ເຖົ້າແມ່ເຖົ້າ. ມີພໍ່ເຖົ້າແມ່ເຖົ້າ. ໂດຍ. ຕອນນີ້ເຂົາຍັງພັກຜ່ອນເນາະ. ໂດຍ. ກິນແລ້ວບໍ່ເຂົ້າທ່ຽງນີ້? ກິນແລ້ວ. ໂອ້. ເອົ້າ ເອົ້າ ມີແຕ່ຄົນແຂງແຮງ. ເອົ້າ ນີ້ ໂອ້ຍ ມັນສ່ຳຜູ້ຊາຍແລ້ວເດ້ນີ້ ບາດນີ້ພີ່ນ້ອງເອີຍ ສ່ຳຜູ້ຊາຍແລ້ວເດ້ບາດນີ້. ຮຶບ ຮຶບ. ປາໂທ້ ພໍ່ແມ່ພີ່ນ້ອງເອີຍ ຝົນຕົກ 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 ຝົນຕົກ. ໂທ້ ປາ ພຸ້ນ ທາງນັ້ນປຽກເບິດພີ່ນ້ອງເອີຍ ເບື້ອງນັ້ນເນາະ. ຫາກະຮອດບ້ານດອນຊາເນາະ. ນີ້ກະເປັນໂຮງຮຽນບ້ານດອນຊາພີ່ນ້ອງເອີຍ. ໂທ້ ນີ້ ກາບສະບາຍດີເດີພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກ Channel ເນາະ. ຕອນນີ້ກໍມາຫຼົບຝົນພີ່ນ້ອງເອີຍ ນີ້ມາຜູ້ດຽວມື້ນີ້ພີ່ນ້ອງເນາະ ມາຄົນດຽວເນາະ. ທີມງານເຮົາເພິ່ນໄປທາງໜອງເດີມພີ່ນ້ອງເນາະ. ໂທ້ ມື້ນີ້ເຮົາແຍກທາງໄປກັບບ່າວອານົງເນາະ ເພາະວ່າບ່າວອານົງເພິ່ນໄປຫາໜອງເດີມ ບ່າວໂກວ່າຊິໄປຫານ້ອງສາລີພີ່ນ້ອງເອີຍ ໄປຕິດຕາມເນາະ. ແຕ່ວ່າຝົນມັນມາລັດເຮົາພີ່ນ້ອງເອີຍ ມາແຕ່ທ່າແຕງບໍ່ເປັນຫຍັງ ພັດມາເຄິ່ງທາງເນາະ ນີ້ຄືເຫັນນີ້ແຫຼະພີ່. ໂທ້ ຝົນຕົກພີ່ນ້ອງເອີຍ ຝົນລັດ ມາຫຼົບຝົນກ່ອນພີ່ນ້ອງເນາະ. ຕອນນີ້ກໍທ່ຽງແລ້ວພີ່ນ້ອງເອີຍ ເພາະວ່າ 11 ໂມງແລ້ວພີ່ນ້ອງ. ຝົນກະຫຼົບຢູ່ນີ້ແຫຼະ ຢູ່ເຮືອນເຂົາເຈົ້າເນາະ ໝ່ອງຮ້ານເຂົາເຈົ້າຢູ່ທີ່ບ້ານດອນຊາເນາະພີ່ນ້ອງເນາະ. ປາໂທ້ ຝົນມາລັດ ຝົນຕົກພີ່ນ້ອງ ທ່າແຕງເຮົາຝົນຕົກແລ້ວພີ່ນ້ອງເອີຍ. ພີ່ເຫັນບໍ່? ປາ ເພື່ອຊິຮອດເນາະ. ໃຄແນ່ ມີໝ່ອງຫຼົບຝົນພີ່ນ້ອງ ເພາະວ່າເຮົາເດີນທາງມາແຕ່ທ່າແຕງມາຫານີ້ກະ ຝົນຍັງບໍ່ທັນຕົກພີ່ນ້ອງເອີຍ. ຫາກະໄດ້ 8 ຫຼັກນີ້ເນາະ ຫາກະໄດ້ 8 ຫຼັກ ແຕ່ທ່າແຕງມານີ້ເນາະ. ໂທ້ ພໍດີຝົນມັນມາລັດເຮົາຢູ່ທາງ ອຽວກັບມາເລີຍພີ່ນ້ອງເອີຍ ອຽວກັບມາຄືນເນາະ. ຄັນບໍ່ໄປຕໍ່ນີ້ປຽກເບິດໂລດ. ມື້ນີ້ກະມາຄົນດຽວພີ່ນ້ອງເອີຍ ມາວ່າຊິໄປຫານ້ອງສາລີເນາະ ແຕ່ວ່າຝົນລັດກໍເລີຍແວ່ກ່ອນເນາະ ແວ່ຫຼົບຝົນໝ່ອງນີ້ພີ່ນ້ອງເອີຍ. ໂທ້ ຝົນກະບໍ່ເປັນໃຈໃຫ້ເນາະ ເພາະວ່າ 3-4 ມື້ແລ້ວພີ່ນ້ອງ ຝົນທີ່ບໍ່ຕົກຫັ້ນ. ໂທ້ ມື້ນີ້ກະຝົນຕົກລັດທາງເລີຍ ວ່າຊິໄປບ້ານນ້ອງສາລີ. ຝົນມາລັດທາງບາດນີ້ພີ່ນ້ອງເອີຍ. ນີ້ແຫຼະ ຊື້ຍຳກ່ອງເນາະ ນີ້ ຊື້ໄວ້ສຳຮອງ ຫິວເຂົ້າ ພໍນ້ຳເຂົ້າຕົ້ມເນາະ. ຝົນເອີຍ ຝົນ ຝົນ ຟ້າອຸ້ມຝົນ ຄົນອຸ້ມນ້ອງ ວ່າ ໂທ້ ເຫັນບໍ່ ໄດ້ຊົງຜົມໃໝ່ແລ້ວເດີ ພໍ່ແມ່ພີ່ນ້ອງເອີຍ ໄດ້ຊົງຜົມໃໝ່ແລ້ວເນາະ. ໄປຕັດມື້ເຊົ້ານີ້ເນາະ FC ໃຫ້ບ່າວໂກຕັດຜົມແດ່ເພິ່ນວ່າເນາະ. ມື້ນີ້ກໍມາຕັດ ເພາະວ່າບ່າວໂກຫັ້ນເປັນຄົນຮັກຜົມເນາະ ຮັກຜົມ ຜົມຍາວ ພີ່ນ້ອງເອີຍ ມັກສະມັກດູແລເນາະ. ຖ້າຝັ່ງໄທກໍວ່າ ຜົມລັກຜົມນີ້ ຜົມລັກຜົມວ່າຊັ້ນເນາະ. ຝົນຕົກ ອັນນີ້ກໍເປັນໂຮງຮຽນບ້ານດອນຊາເດີ ພໍ່ແມ່ພີ່ນ້ອງເອີຍ. ນີ້ໂຮງຮຽນບ້ານດອນຊາ ເມືອງທ່າແຕງ ແຂວງເຊກອງເນາະ ພີ່ນ້ອງເນາະ. ນີ້ ແຕ່ມື້ນີ້ກະວັນຢຸດເນາະ ວັນຢຸດ ວັນເສົາເນາະ ວັນຢຸດຂອງນັກຮຽນ ໄປຊ່ວຍພໍ່ຊ່ວຍແມ່ເນາະ ເພາະວ່າລະດູນີ້ກະເປັນລະດູຝົນ ກຽມໄຖນາເນາະ ໄຖນາເພື່ອຫວ່ານກ້າຫວ່ານເຂົ້ານີ້ແຫຼະເນາະ. ຝົນເອີຍ ເຊົາແດ່ ເຊົາແດ່ ພໍໄດ້ໄປຕໍ່ນີ້ ເອື້ອນແດ່ລະໜ້ອຍໜຶ່ງເນາະ. ບ້ານນ້ອງສາລີກໍແມ່ນເບື້ອງນັ້ນເດີພີ່ນ້ອງເດີ ເພາະວ່າມັນໂຄ້ງໄປ ໂຄ້ງໄປ ໄປນັ້ນເນາະ ໂຄ້ງໄປ ບ້ານນ້ອງເດີມກໍພຸ້ນແຫຼະ ທາງລຸ່ມພຸ້ນແຫຼະພີ່ນ້ອງເອີຍ. ຝົນເອີຍ ເຊົາແດ່ ເຊົາແດ່. ໂຕ ນີ້ເປັນໂຮງຮຽນ ມ.ຕົ້ນເນາະ ບ້ານດອນຊາ ເມືອງທ່າແຕງເນາະ. ປາດໂທ້ ຝົນເອີຍ ເຊົາແດ່ເນາະ ພໍໄດ້ໄປຕໍ່ນີ້ ໄປຫາບ້ານນ້ອງສາລີ. ນີ້ ສ່ຳນີ້ແຫຼະພີ່ນ້ອງເອີຍ ເຫັນບໍ່ ມາຫຼົບຝົນຢູ່ຮ້ານເຂົາເຈົ້າເນາະ ພີ່ນ້ອງເນາະ. ນີ້ ມອງນີ້ ໄປ ໄປ ຄ່ອຍໄປເລີຍເນາະ. ຫຼັງຝົນພີ່ນ້ອງເອີຍ ຝົນລັດໜາເນາະ ກຳລັງອອກເດີນທາງນີ້. ອໍ ໂທ້ ຝົນແຮງຂະໜາດທາງນີ້. ໂອ້ ທາງບ້ານດອນຊາເນາະ ພີ່ນ້ອງເນາະ. ໂອ້ ມີບ້ານເຂົາເຈົ້າແຖວນີ້ ນີ້ໆໆ ຝົນຕົກແຮງຂະໜາດທາງນີ້ ເບິ່ງຕິ ເສັ້ນທາງຈົນປຽກເບິດເລີຍເນາະ. ບ້ານທີ່ມີກາເຟຫຼາຍທີ່ສຸດເນາະ ຫຼາຍທີ່ສຸດໃນເມືອງທ່າແຕງ ພີ່ນ້ອງເອີຍ ທາງນີ້ແຫຼະ ບ້ານດອນຊານີ້ແຫຼະ ພີ່ນ້ອງເອີຍ ເປັນບ້ານທີ່ວ່າເສດຖະກິດຫຼາຍເນາະ ເສດຖະກິດ ການໃຊ້ ຫຼືວ່າການຢູ່ພໍພຽງ ພີ່ນ້ອງເອີຍ ເປັນບ້ານທີ່ວ່າມີກາເຟເນາະ ສວນກາເຟ ສວນກາເຟ ສວນໝາກແໜ່ງເນາະ ທາງນີ້ເຫັນບໍ່ ເຫັນແຕ່ສວນກາເຟເຂົາເຈົ້າ ເຫັນບໍ່ນີ້ ປາດໂທ້ ເປັນແຫຼ່ງຜະລິດເນາະ ໝ່ອງທີ່ວ່າກາເຟຫຼາຍ ແມ່ນບ້ານດອນຊານນີ້ແຫຼະ ພີ່ນ້ອງເອີຍ. ໂອ້ ອາຍ ຫຼືວ່ານ້ຳໝອກກຳລັງຂຶ້ນ ອາຍນ້ຳນັ້ນເອງເນາະ. ອໍ ຕົກ ເດັກນ້ອຍເຂົາເຈົ້າຫຼິ້ນ. ໂອ້ ຕົກ ເປັນບ້ານດອນຊາ ເປັນຊົນເຜົ່າກະຕູເນາະ. ສິ່ງທີ່ເຂົາເຈົ້າຂາດບໍ່ໄດ້ກໍຄືກອກເດີເນາະ ເຂົາເຈົ້າຂາດບໍ່ໄດ້ກອກເດີ ເປັນວິຖີຂອງເຂົາເນາະ ພີ່ນ້ອງເນາະ ວິຖີຂອງຊົນເຜົ່າ ຄືສູບກອກເດີນັ້ນເອງເນາະ. ເບິ່ງໂຕ ນີ້ໆ ອໍ ໂຕ ນະ ໂຕ ນີ້ ໜາວພີ່ນ້ອງເອີຍ ເລີ່ມຮູ້ສຶກວ່າໜາວແດ່ເນາະ ຈັກໜ້ອຍໜຶ່ງນີ້. ອໍ ໄປ ໄປ ຕໍ່ໄປເລີຍ ຍາວໆ. ອັນນີ້ກໍວິດບ້ານເຂົາແລ້ວ ວິດບ້ານເຂົາເຈົ້າຈະມີປ່າຊ້າເນາະ ພີ່ນ້ອງເນາະ. ໂອ້ ໂທ້ ອຶບ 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 ພາສາເຂົາເຈົ້າ ຍອດເລີຍພີ່ນ້ອງເອີຍ. ນີ້ແຫຼະ ທິວທັດທຳມະຊາດທາງບ້ານເຂົາເຈົ້າເນາະ ພີ່ນ້ອງເນາະ. ໂອ້ໂຫ ເສັ້ນທາງນີ້ກະງາມເດີພີ່ນ້ອງເດີ ງາມເນາະ ຖືວ່າດີ ແບບວ່າບໍ່ເພເນາະ ທາງບ້ານເຂົາເຈົ້າບໍ່ເພ ເສັ້ນທາງນີ້ງາມເນາະ. ໂອ້ໂຫ ໄປ ໄປ ຍາວຕໍ່ກັນເລີຍພີ່ນ້ອງເອີຍ. ອັນນີ້ກຳລັງເດີນທາງໄປບ້ານນ້ອງສາລີເນາະ. ອໍ ໂທ້ ພຸ້ນນະ ມື້ນີ້ມາຄົນດຽວເນາະ ຄົນດຽວບໍ່ໂກເລີຍມື້ນີ້ນີ້ ລຸຍດຽວເລີຍມື້ນີ້. ທີມງານເຮົາໄປອີກທາງເນາະ ໄປອີກທາງນ້ອງເດີມ ເຂົາເຈົ້າໄປ ແຕ່ວ່າບ່າວເຈັບກັບບ່າວຕູນ ບ່າວໂກບໍ່ຮູ້ເນາະ ວ່າເຂົາເຈົ້າໄປທາງໃດ ບໍ່ໄດ້ທັນຕິດຕໍ່ກັນເນາະ. ໂອ້ໂຫ ຫຼັງຝົນຕົກພີ່ນ້ອງເອີຍ. ອໍ ໂທ້ ໄປຢ້ຽມຢາມນ້ອງສາລີຄືເກົ່າ. ໂອ້ ອຶບ ອຶບ ອໍ ໂທ້ ອຶບ ອໍ ໂທ້ ຮອດແລ້ວພີ່ນ້ອງເອີຍເນາະ ຮອດແລ້ວບ້ານນ້ອງສາລີ. ແຕ່ກໍຝົນຕົກຢູ່ເດີພີ່ນ້ອງເດີ ມີຝົນຢູ່ທາງນີ້ເນາະ. ໂອ້ໂທ້ ບ້ານນ້ອງສາລີ ເປັນຊື່ບ້ານ ບ້ານທົ່ງຫວາຍເນາະ ເມືອງທ່າແຕງ. ປຶບ ມາກະລ້ຽວເບື້ອງຊ້າຍມື ເບື້ອງຂວາມືເນາະ. ນ້ອງຢູ່ເຮືອນບໍ່? ເຮັດງານໄດ້ບໍ່ເດ້ແບບນີ້ ຝົນຕົກນ້ອງເອີຍເນາະ. ທາງບ້ານນອກກະຝົນຕົກຄືກັນ ທາງບ້ານນອກສາລີນີ້ເນາະ. ຮຶບ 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 ຝົນຕົກຄືກັນພີ່ນ້ອງເອີຍ ທາງນີ້. ຮຶບ ຝົນກໍຕົກ. ໂອ້ ໂອ້ ຈອດລົດກ່ອນ. ຮຶບ ໂອເຄ ຈອດລົດແລ້ວພີ່ນ້ອງເອີຍ. ຮຶບ ອໍ ໂຕ ສະບາຍດີພໍ່ເຖົ້າ. ສະບາຍດີ. ເອີ ໂຕ ສະບາຍດີ. ໄດ້ຮື້ຢູ່ບໍ່? ໄດ້ໄປຮື້ຢູ່ບໍ່? ເລື່ອງຮື້ນີ້ວິດແລ້ວ. ອໍ ໂຕ ວິດ ມີແຕ່ຕັດໄມ້ບໍ່ບັດນີ້? ຕັດໄມ້ ຕັດຂອນຕົວນັ້ນ. ເຫັນໃຊ່ເນາະ ກັນນັອກເນາະ. ດຽວ ຮຶບ ຢ້ານຝົນນີ້ ດຽວກັນນັອກກັນພີ່ນ້ອງເອີຍ. ເອີ ແມ່ນນີ້ແຫຼະ. ດຽວໄປຕັດຢູ່ເນາະ. ຍັງໄປຕັດຢູ່ເນາະ. ເອີ ຕອນນີ້ເຮົາພັກຜ່ອນ. ນ້ອງສາລີເດ? ນ້ອງສາລີບໍ່? ຄັນໝໍສາລີແຕ່ກະເດັງ. ນ້ອງສາລີ ຢູ່ລຸ່ມພຸ້ນ. ຢູ່ເຮືອນພຸ້ນບໍ່? ອໍ ຢູ່ເຮືອນ. ອໍ ລົງໄປປຸບເລີຍ. ໂດຍ ໂດຍ ໂດຍ. ໂຕ ນີ້ພີ່ນ້ອງເອີຍ ບາງເທື່ອເພິ່ນນອນ. ໂດຍ ໂດຍ ນອນຢູ່ບໍ່? ອັນນີ້ເປັນໄມ້ເດີພີ່ນ້ອງເດີ. ນີ້ເປັນໄມ້ເນາະ ໄມ້ທີ່ວ່າໄມ້ຂອງນ້ອງສາລີນັ້ນແຫຼະ ທີ່ວ່າເຂົາເຈົ້າຕັດນີ້. ໂຕ ເຫັນບໍ່? ມີໄມ້ແປ້ນ ໄມ້ເສັ້ນ ໄມ້ຫາວເນາະ ນີ້. ໂຕ ກະສ່ຳວ່າເຄິ່ງໜຶ່ງເນາະ. ໂຕ ໄປເບິ່ງພຸ້ນແຫຼະ ໄປລົງຫານ້ອງສາລີກ່ອນ ພີ່ນ້ອງເອີຍເນາະ. ຮຶບ ໂຕ ນີ້ເປັນບ້ານເຂົາເຈົ້າ. ຕຶບ ປຶ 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 ມາແລ້ວພີ່ນ້ອງເອີຍ. ໂຕ ເຮັດສ້າງຢູ່ຫັ້ນ ເຮັດຫຍັງ? ປາດໂທ້ ອັນນີ້ກໍເປັນຟືນ. ອ້າວ ຝົນຕົກນະທາງນີ້ເນາະ. ນ້ອງສາລີຢູ່ບໍ່? ມາ ພີ່ນ້ອງເອີຍ ມາຮອດບ້ານນ້ອງສາລີແລ້ວ ພີ່ນ້ອງເນາະ. ປຶດໂທ້ ພີ່ນ້ອງໆເພິ່ນກໍຢູ່. ເມື່ອກີ້ຝົນຕົກ. ນ້ອງສາລີຢູ່ບໍ່? ໄປຢູ່ບໍ່? ໂອ້ ມາຫານ້ອງຄືເກົ່າ ພີ່ນ້ອງເອີຍ. ທີ່ເຮືອນລາວ ໂອ້ໂຕ ດັງໄຟບໍ່ນີ້? ປະ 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 ນີ້ບ່ອນໄຂ ຈາກທາງໃນພຸ້ນແຫຼະ ເຂົາເຈົ້າໄຂ. ປາ ນີ້ຝົນຕົກ ພີ່ນ້ອງເອີຍ ທາງບ້ານນ້ອງສາລີເນາະ. ພີ້ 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 ລົກໄກ່ເຂົາເຈົ້າ. ໂອ້ໂຕ ລົກໄກ່. ໄປໃຫ້ເງິນໃຫ້ນ້ອງເພິ່ນກ່ອນ. ເອົາ ທຸໄວ້ ທຸເບິ່ງ. ທຸ ເອົາ. ຊື່ຈັ່ງໃດ? ບາ. ຮະ? ບາ. ບໍ? ເວົ້າລາວເປັນເນາະ. ໂດຍເດີ ໂດຍເດີ ໂດຍວ່າ. ຮຽນຢູ່ບໍ່? ບໍ່. ໂອ້ ຈະເວົ້າລາວເປັນເນາະ. ໂດຍຕິ. ໂດຍ ຊື່ບໍບໍ່? ບໍ. ໂອ້ ລາວຊື່ບໍ ພີ່ນ້ອງເອີຍ. ລາວເວົ້າລາວເປັນເດ້. ບາງຄົນນ້ອຍໆຊ່ຳນີ້ນີ້ ລາວເວົ້າລາວບໍ່ເປັນເດ້ ເຫັນບໍ່? ນີ້ ນີ້ ມາຖ່າຍ. ເຈົ້າເປັນນ້ອງສາລີບໍ່? ບໍ່. ບໍ່ ບໍ່. ໂດຍຕິລະ ເວົ້າໂດຍ. ໂດຍ. ນີ້ພີ່ນ້ອງເອີຍ. ຈະມາຫຼິ້ນນຳອັນນີ້ບໍ່? ບໍ່. ລາວວ່າບໍ່ ພີ່ນ້ອງເອີຍ. ພີ້ ພີ້ ເອົາ ຂອບໃຈແດ່ ວ່າເບິ່ງ ເບິ່ງ. ຂອບໃຈ. ນີ້ລາວເວົ້າເປັນ ພີ່ນ້ອງເອີຍ. ໂຕ ນ້ອຍໆ ພີ່ນ້ອງເອີຍ. ປາ ມາແຕ່ໃສອັນນະ? ມາແຕ່ໃສ? ເບິ່ງ ອ້າຍເບິ່ງແດ່. ປາ ມາແຕ່ໃສນີ້? ເກັບຜັກກູດ. ດຽວ ດຽວ ຖາມຊື່ແດ່ດູ. ປາໂທ້ ນີ້ ນີ້ ນ້ອງໆ ເດັກນ້ອຍ ພີ່ນ້ອງເອີຍ. ມາຫານ້ອງສາລີເນາະ ພີ່ນ້ອງເນາະ. ໂຕ ຖ້ານ້ອງສາລີລາວມາກ່ອນ. ເອີ ນ້ອງ ໂດຍ ໂດຍ ສະບາຍດີເບິດສູ່ຜູ້ສູ່ຄົນເດີ. ມາຫານ້ອງ ຝົນຕົກເນາະມື້ນີ້ເນາະ. ໂດຍ. ຝົນຕົກ ພີ່ນ້ອງເອີຍ. ຕົກດົນແລ້ວບໍ່? ໃໝ່ໆຢູ່. ແຕ່ກໍບໍ່ແຮງເນາະທາງນີ້ເນາະ ນີ້ ນີ້. ໂດຍ. ບໍ່ແຮງ ພີ່ນ້ອງເອີຍ. ທາງບ່ອນນັ້ນ ບ່ອນບ້ານອີ່ຫຍັງ ບ່ອນບ້ານດອນຊາ ຕົກແຮງອີ່ຫຼີຢູ່ຫັ້ນນັ້ນ ຄົນລັດໄປຢູ່ຫັ້ນ. ພວກນ້ອງໄປຮືແລ້ວບໍ່ຕອນນັ້ນ? ໄປຮື ໄປເຮັດຢູ່ບໍ່? ໄປ. ໄປ ໄປເບິ່ງເຂົາຕັດໄມ້. ເຂົາຕັດຟືນບໍ່? ໂດຍ. ອໍ ໃຜແດ່ ໃຜແດ່ເຮັດມື້ນີ້? ມີພໍ່ເຖົ້າແມ່ເຖົ້າ. ມີພໍ່ເຖົ້າແມ່ເຖົ້າ. ໂດຍ. ຕອນນີ້ເຂົາຍັງພັກຜ່ອນເນາະ. ໂດຍ. ກິນແລ້ວບໍ່ເຂົ້າທ່ຽງນີ້? ກິນແລ້ວ. ອໍ ກິນເຂົ້າແລ້ວເນາະ ນ້ອງເນາະ. ໃຜແດ່ໄປຊ່ອຍ ມີເຂົາເຈົ້າໄປຊ່ອຍຢູ່ບໍ່ມື້ນີ້? ກໍມີຄົນຕັດ ຕັດເປັນເພື່ອນແຫຼະ. ໂອ້ ວ່າຊິໄປ ນ້ອງເກົາຊີກັບຂ້ອຍວ່າຊິໄປອະນາໄມອີກ. ອໍ ຍັງຊິໄປອະນາໄມເນາະ. ໂດຍ. ຈູດຍັງບໍ່ທັນໄດ້ພີ່ນ້ອງ ຝົນຕົກ. ໂຕ ມີແຕ່ອະນາໄມແລ້ວເນາະບັດນີ້. ໂອ້ຍ ພໍດີນີ້ ມີແຕ່ຊິອະນາໄມ. ໃຫ້ເພິ່ນໃສ່ສົ່ງກ່ອນ. ໃສ່ສົ່ງ ຄືໃສ່ ໂຕ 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 ວ່າບໍ່ທັນໄດ້ໃສ່ສົ່ງພີ່ນ້ອງເອີຍເນາະເພິ່ນ. ຝົນຕົກດົນແລ້ວບໍ່ທາງນີ້? ໃໝ່ໆ ໃໝ່ໆນີ້. ໂດຍ ຫາກໍຕົກ. ອໍ ຫາກໍຝົນຕົກພີ່ນ້ອງ. ໂດຍ. ປາດໂທ້ ນ້ອງພຸ້ນແຫຼະ ໝ່ອງເຮົາທີ່ໄປມື້ວານນີ້ເນາະ. ໂດຍ. ພວກນ້ອງຫານມາຊ່ອຍຢູ່ບໍ່? ເອົາໄປຊ່ອຍຢູ່ບໍ່? ວ່າຊິໄປ. ຄັນຊວນກໍໄປ ນ້ອງຫານຄັນຢູ່. ເຫັນລາວຢູ່ຫັ້ນເມື່ອກີ້ນີ້ ຮ້ອງໃສ່ຢູ່. ໂດຍ. ບໍ່ແມ່ນອ້າຍມາບໍ່? ອ້າຍລາວ. ອ້າຍລາວບໍ່? ໂດຍ. ມາແຕ່ວຽງ. ແມ່ນບໍ່? ໂດຍ. ແມ່ຂ້ອຍຍັງທັນມາ ເພາະວ່າລາວຍັງທັນມີເງິນບໍ່ ແມ່ມາມື້ນີ້ບໍ່ ບໍ່ຄືກັນ. ໂອ້ ລາວກໍມາຮອດມື້ນີ້ ບໍ່ແມ່ນເຂົາເບິ່ງອ້າຍລາວບໍ່ຫັ້ນ? ຫັ້ນບໍ່? ໂດຍ. ໂອ້ ຫັ້ນ. ໂອ້ ໂອ້ ຂີ່ລົດຕອກໆຫັ້ນບໍ່? ໂດຍ. ອໍ ສອງຄົນລະເມືອ. ສອງຄົນ. ໂດຍ. ອ້າຍລາວຈັກຄົນ ອ້າຍນ້ອງຫານ? ຜູ້ດຽວ. ຜູ້ດຽວ. ໂດຍ. ອໍ ນ້ອງຜູ້ຊາຍອັນໜຶ່ງ. ຄັນລວມກໍອ້າຍນ້ອງກໍມີສາມ. ສາມຄົນຜູ້ໃຫຍ່. ເມື່ອກີ້ນີ້ຂ້ອຍກາຍຢູ່ຫັ້ນຢູ່ ແຕ່ກໍບໍ່ຮູ້ ເຫັນແຕ່ກາຍ. ສອງຄົນຫາຍກັນນະ. ໂດຍ. ເຫັນພໍ່ເຖົ້າຈະຢູ່ເທິງເມື່ອກີ້ນີ້. ໂດຍ. ຢ້ານເຂົາໄປຕັດໄມ້ເນາະ. ໂດຍ. ໂອເຄ ພີ່ນ້ອງເອີຍ ມາຫານ້ອງສາລີຄືເກົ່າ ແຕ່ຢ້ານທີມງານເຮົາໄປທາງພຸ້ນແຫຼະ ທາງໜອງເດີມພຸ້ນແຫຼະເຂົ້າໄປ ເພາະວ່າມາຫາເຈົ້າກ່ອນ ແບບແຍກກັນເດ້. ໂດຍ. ບ່າວນຸ່ງເພິ່ນໄປ ໜ້າຈະແມ່ນທາງໜອງເດີມພີ່ນ້ອງ. ໂດຍ. ບ່າວໂກມາທາງນ້ອງສາລີເນາະ ມາອັບເດດຂ່າວສານໃຫ້ພີ່ໃຫ້ນ້ອງໄດ້ເບິ່ງເນາະ. ໂດຍ. ສາລີຕື່ນເອົາ ຢຽບເບິ່ງບັດນີ້ຕອນນັ້ນ. ໂອ້ຍ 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 ຄາຢູ່ຫັ້ນຢູ່. ເມື່ອຍ ນີ້ ເອົາຕົວເທິງ ຕົວເທິງໄປແລ້ວກໍລົງເລີຍໂລດ. ເມື່ອຍ ພີ່ນ້ອງເອີຍ. ປ້າ ຖິ້ມໃສ່ຫັ້ນເລີຍໂລດກໍໄດ້. ເອົາ ເອົາ ມີແຕ່ຄົນແຂງແຮງບາດນີ້. ໂອ້ ທາງນັ້ນກໍກິ້ງຢູ່. ໂອ້ຍ ເມື່ອຍ. ເຮັດຟືນເນາະ. ໂທ້ ເປັນອີກແລ້ວມື້ນີ້. ຄ່ອຍເດີ ລະວັງມັນດີດຂາເດີ. ປ້າ ທາງນັ້ນຄຶ້ມໆຢູ່. ປ້າ ເມື່ອຍ ເມື່ອຍພີ່ນ້ອງ ເມື່ອຍ ເມື່ອຍ. ປ້າໂທ້ ຕັ້ງກ້ອງກ່ອນເນາະ. ໄປທາງນັ້ນແລ້ວ. ໂອ້ໂຫ ນີ້ແຫຼະ ຂັ້ນຕອນເນາະ ແຕ່ລະຈຸດແຕ່ລະໝ່ອງມັນຈະຕ່າງກັນພີ່ນ້ອງເອີຍ. ລະວັງດີດຂາເດີ. ເຮັດ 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 ພີ່ນ້ອງເອີຍ ສູ້ເຂົ້າໄປ ສູ້ເຂົ້າໄປ ບາດໜຶ່ງ ໂອ້ ເມື່ອຍ ເມື່ອຍສຸດໆ. ຂະໜາດຍັງເຫຼືອຢູ່ ເຮັດປ້ຳ ດີແລ້ວ. ນີ້ແຫຼະ. ໂອ້ໂທ້ ເມື່ອຍເດ້. ເມື່ອຍ. ລາວຍັງຕັດໃຫ້ມັນຂາດຢູ່ຕອນນັ້ນພີ່ນ້ອງເອີຍ. ຕັດຂາດແລ້ວກໍມາແບ່ງເຮັດເປັນທ່ອນເປັນທ່ອນເນາະ. ອໍ ເອົາ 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 ມີແຕ່ຄົນແຂງແຮງ ເອົາ ນີ້ ໂອ້ຍ ມັນສ່ຳຜູ້ຊາຍແລ້ວເດ້ນີ້ ບາດນີ້ພີ່ນ້ອງເອີຍ ສ່ຳຜູ້ຊາຍແລ້ວເດ້ບາດນີ້. ຮຶບ ຮຶບ ໂອ້ ນ້ອງສາລີເຮັດແລ້ວພີ່ນ້ອງ ນ້ອງສາລີເຮັດແລ້ວ. ໂອ້ ໂອ້ ໂທ້ ເຮົາລະວ່າແຕ່ຜູ້ຊາຍ. ແບກໄດ້ບໍ່? ໄດ້ບໍ່? ບ້ານຂ້ອຍຈະກິນແລ້ວເປັນເສັ້ນ ມີເສັ້ນນັ້ນ. ຮຶດ ຮຶດ ເບົາ. ໂອ້ໂຫ ໂຫດເກີນ ໂຫດສຸດພີ່ນ້ອງເອີຍ. ອໍ ໂທ້ ແບກເອົາບໍ່ບາດນີ້. ເພື່ອນນ້ອງ ເພື່ອນສາລີໂຫດເກີນ. ເອົາ